ໃສ່ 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 ໃຜເຮືອນນີ້ ໃຜຕາຍ ໃຜ ໃຜຖາມ ມາຖາມວ່າໃສ ແຊບເນາະ ແຊບ ໂດຍ ປີໜຶ່ງກໍຊິພໍ້ບໍ່ເທື່ອໜຶ່ງເນາະ ປີໜຶ່ງພໍ້ເທື່ອໜຶ່ງ ປີໜຶ່ງກິນ ເຜື່ອໆ ປີໜຶ່ງກໍບໍ່ພໍ້ຊ້ຳ ບໍ່ໄດ້ກິນດອກເນາະ ເນາະ ຝາກເງິນມາຊື້ກຸ້ງ ຊື້ປາໝຶກ ຊື້ແນວຢູ່ແນວກິນແຊບໆ ໃຫ້ທັງລູກທັງຫຼານເນາະ ໂດຍ ກະ ໂດຍ ກິນຮອດທັງຫຼານທັງປ້າ ໂດຍ ທັງປ້າເພິ່ນກໍມາກິນນຳ ພີ່ນ້ອງເອີຍ ນີ້ ນ້ອງນຸ່ງ. ໂອ້ ໝາກພ້າວ ພີ່ນ້ອງເອີຍ ໝາກພ້າວເຮືອນປ້າຊ່າງເພິ່ນ ໂອ້ ຈັກມື້ກ່ອນຊິຂໍກິນນຳເພິ່ນ ເປີດພາບມາບັດນີ້ກະຢູ່ທັງເຮືອນທັງຊານເນາະ ພີ່ນ້ອງເອີຍ ພົບເຈີກັນຍາມຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ ໂທ້ ໄປຕະຫຼາດມາ ພີ່ນ້ອງເອີຍ ນີ້ ຊື້ຊຸດໝູກະທະ ຊື້ກຸ້ງ ຊື້ປາໝຶກເນາະ ພີ່ນ້ອງເອີຍ ວ່າຊິຊື້ເປັນໂຕບໍ່ມີ ພີ່ນ້ອງເອີຍ ມີແຕ່ແບບເປັນໜວດໃຫຍ່ແນວນີ້ ສະບາຍດີເດີ ໂທ້ ຊື້ ວ່າຊິໄປ ພີ່ນ້ອງເອີຍ ບໍ່ໄດ້ເຂົ້າຕະຫຼາດ ແຊ່ນ້ຳໂຊດາຄັກໆເດີ ຢ້ານເພິ່ນ ກໍເປັນເງິນທັງແມ່ບົນກັບແມ່ຈັນເພິ່ນແຕ່ດົນນັ້ນລະ ພີ່ນ້ອງເອີຍ ເພິ່ນຝາກມາໃຫ້ທາງບ່າວໄລ ຍັງໃຫ້ ຝາກມາໃຫ້ຊື້ກຸ້ງໂຕໃຫຍ່ໆກິນ ພີ່ນ້ອງເອີຍ ເພິ່ນນະ ຊື້ກຸ້ງຊື້ປາໝຶກໂຕໃຫຍ່ໆກິນ ແຕ່ວ່າ ຄັນກຸ້ງແມ່ນ້ຳໂຕໃຫຍ່ໆນະ ຕ້ອງລົງໄປຊື້ຢູ່ສະຫວັນ ຫຼືວ່າພຸ້ນແຫຼະ ຂ້າມໄປມົກພຸ້ນແຫຼະ ພີ່ນ້ອງເອີຍ ຢູ່ສະຫວັນນະມີຢູ່ນະ ເຊໂນນີ້ກະບໍ່ຄ່ອຍມີ ພີ່ນ້ອງເອີຍ ມີແຕ່ສະຫວັນເທົ່ານັ້ນ ຄັນຢູ່ເຊໂນດົງເຫັນນີ້ບໍ່ມີ ມີແຕ່ກຸ້ງແນວນີ້ ພີ່ນ້ອງເອີຍເນາະ. ກໍເລີຍໄລ່ແຕ່ສ່ຳນີ້ເນາະ ບໍ່ເປັນຫຍັງເນາະ ນີ້ກໍແຊບຄືກັນລະ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ທາງບ່າວໄລແຕ່ດົນນັ້ນລະ ພີ່ນ້ອງເອີຍ ບ່າວໄລກໍຍັງບໍ່ໄດ້ຊື້ມາສູ່ ຊື້ສູ່ລູກສູ່ເຕົ້າກຸ້ງຕົວໃຫຍ່ໆກິນເດີລູກເດີ ເພິ່ນນະ ຂອບບຸນຂອບຄຸນທັງແມ່ບົນກັບແມ່ຈັນຫຼາຍໆເນາະ ທີ່ໄດ້ຝາກເງິນມາໃຫ້ທາງບ່າວໄລ ພີ່ນ້ອງເອີຍ ຊື້ກຸ້ງປາໝຶກແຊບໆກິນເນາະ ພີ່ນ້ອງເອີຍ ນານໆກິນທີ ພີ່ນ້ອງເອີຍ ເພາະວ່າຂອງມັນແພງເນາະ ກວ່າຊິໄດ້ກິນ ກະມາບາງເທື່ອກະໄປຖ່າຍງານຖ່າຍຫຍັງກະບໍ່ມີເວລາ ພີ່ນ້ອງເອີຍ ມີແຕ່ວ່າມາມື້ສອງມື້ສາມມື້ກະຂຶ້ນໄປແລ້ວຫັ້ນນະ ກະເລີຍບໍ່ໄດ້ມີເວລາ ຄືນີ້ກະ ມື້ອື່ນນີ້ກະທາງບ່າວໄລກະຊິໄດ້ເດີນທາງຂຶ້ນເໜືອຄືເກົ່າແລ້ວ ພີ່ນ້ອງເອີຍ ກະເລີຍມີໂອກາດ ກະເລີຍຊວນເມຍໄປຕະຫຼາດ ພີ່ນ້ອງເອີຍ ມື້ນີ້ວ່າຊິໄປເບິ່ງກຸ້ງໂຕໃຫຍ່ໆຫັ້ນແຫຼະເນາະ ແຕ່ກະບໍ່ມີ ພີ່ນ້ອງເອີຍ ໄດ້ແຕ່ກຸ້ງ ກຸ້ງບ້ວຍທຳມະດານີ້ແຫຼະ ພີ່ນ້ອງ ກຸ້ງແມ່ນ້ຳບໍ່ມີເນາະ ກັບປາໝຶກ ແລ້ວກະຊຸດໝູກະທະເນາະ ມາສູ່ລູກສູ່ເມຍກິນ ສູ່ຫຼານກິນ ພີ່ນ້ອງເອີຍ ທາງພໍ່ເຖົ້າກັບແມ່ເຖົ້າເພິ່ນຢູ່ນາ ພີ່ນ້ອງເອີຍ ມີແຕ່ວ່າເຮັດແລ້ວ ແລ້ວກະແບ່ງໄວ້ໃຫ້ເພິ່ນກິນ ພີ່ນ້ອງເອີຍ ກິນບໍ່ເບິດດອກ ພີ່ນ້ອງເອີຍ ມັນຫຼາຍ ມັນຫຼາຍຢູ່ເນາະ ບໍ່ໜ້າຊິເບິດດອກ ປາໝຶກກະໂລໜຶ່ງ ກຸ້ງກະໂລໜຶ່ງ ແລ້ວກະໝູກະທະອີກກະໂລ ແລ້ວກະເຄື່ອງຄຽງເປັນຜັກ ເປັນຮອດດອກ ເປັນເຫັດ ເປັນຫຍັງ ໂອ້ ຫຼາຍ ພີ່ນ້ອງເອີຍ ແຈ່ວໂຊດາ ແຊ່ນ້ຳ ມີແຕ່ວ່າລໍຕອນທີ່ວ່າເຮັດຕັ້ງໝໍ້ກ່ອນເນາະ ພີ່ນ້ອງ ໃຫ້ທາງເມຍລ້າງກ່ອນ ພີ່ນ້ອງເອີຍ ອ້າວເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກະດຸກເຖິນໆຢູ່ບັດນີ້ເນາະ ອ້າວ ທາງ ປ້າຊ່າງເພິ່ນກໍມາກິນນຳມື້ນີ້ພີ່ນ້ອງເອີຍ ເອີ້ນເພິ່ນມາກິນນຳ. ໂດຍ ມາໂລດ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ເອົາ ສະບາຍດີເບິດສຸຄົນ. ເອົາ ສະບາຍດີປ້າລຸງເດີ. ໂດຍ ໃສ ສະບາຍດີປ້າລຸງເດີ. ເອົາເນາະ ໄຂ່ໆ ໜາວໆ ວຸ້ນເສັ້ນນີ້ພີ່ນ້ອງເອີຍ ຜັກເນາະ ປາໝຶກ ໝູ ກຸ້ງ. ຈານເຮົາເດ້. ເປັນແນວໃດ ເປັນໄຂ້ບໍ່? ບໍ່ສຳບາຍບໍ່? ໄຂ້ຈັ່ງວ່າ ກິນຢາໄດ້ສອງເມັດແລ້ວ. ໂດຍ ໂອ້ ຂ້ອຍກໍໃສ່ແລ້ວ ນ້ຳຮ້ອນຂ້ອຍກິນນີ້. ນີ້ບໍ່? ຢາ ຄືບໍ່ເປີດໄວ້? ໂອ້ ພີ່ນ້ອງເອີຍ ກິນຢາໄອ້ນັ້ນຫຼາຍແລ້ວ ລອງກິນຢາຮາກໄມ້ລອງເບິ່ງກ່ອນພີ່ນ້ອງເອີຍ ໄອບໍ່ເຊົາຈັກເທື່ອ. ໄອນີ້ກິນ ຂົມບໍ່ເນາະ? ໂອເຄ. ໄອຈະເອົາເງິນມາ ມັນ ໄອຍ້ອນ ໄອອີ່ຫຼີ. ເວລາທີ່ເຮົາບໍ່ໄດ້ພັກຜ່ອນກໍຄືເມື່ອຍໜ້າ. ເອົາມາໃສ່ໄດ້ໄໝນີ້? ມັນນັ້ນເບິດໄດ້ນີ້ ພົດໄດ້ນີ້. ໃສ່ຕິ. ໃສ່ຫຍັງກ່ອນ? ໂອ້ ໃສ່ນີ້ແລ້ວນີ້ ໃສ່ໄມ້ທູໄວ້ຫຍັງເດ້. ມາ ມາ ເຂົ້າມານັ່ງ ໃສ່ເຂົ້າສາວນ້ອຍເດ້. ມາ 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 ໂອ້ ລູກສາວແມ່ຊ່າງເພິ່ນກໍມາແລ້ວເນາະ. ເອົາ ສຳບາຍດີເດີ. ໂດຍ ນັ່ງດີໆ ນັ່ງດີໆ ມານັ່ງ ນັ່ງ ນັ່ງລຽງໆ ກິນກັນຈັບເຈືອໄວໆ. ນັ່ງ ນັ່ງເປັນແຖວແນວນີ້ເດີ. ນັ່ງເປັນແຖວເດີ. ເປັນເຮືອນຄົວນີ້ພີ່ນ້ອງເອີຍ. ເອົາ ໃສ່ ໃສ່ ໃສ່. ໃຜເຮືອນດີ ໃຜຕາຍ ໃຜ ໃຜຖາມ ມາຖາມວ່າໃສເຮືອນດີບໍ່? ໃຜເຮືອນດີ? ບໍ່ມີດອກ. ບໍ່ມີບ້ານ. ເອົ້າ ຊ່າງເວົ້າແທ້. ຖາມຜິດບ້ານແລ້ວ ບ້ານຂ້ອຍຍັງບໍ່ມີຄົນອັນນັ້ນ. ເພິ່ນເມົາບໍ່ຈັກ? ເພິ່ນເມົາບໍ່? ບໍ່ໄດ້ເມົາບໍ່? ຮະ? ຄົນສົ່ງນ້ຳ ຄົນສົ່ງນ້ຳ. ນີ້ ເຂົາວ່າມື້ອື່ນເຂົາຫ່ໍເຂົ້າຕົ້ມເດ້. ອໍ ເຮືອນດີ ອັນ ຄືວ່າເຮືອນດີ ເຮືອນດອງ ເຮືອນດອງ ແຕ່ວ່າ ອໍ ບໍ່ແມ່ນ ບໍ່ແມ່ນເຮືອນດີ ເຮືອນດາຍ ເຮືອນອັນນັ້ນ ເຮືອນດອງ. ເອົາໃສ່ ເອົາໃສ່ນີ້. ເອົາ ຂະຫຍັບຂະຫຍາຍ ຂະຫຍັບຂະຫຍາຍ. ເອົາຕົວໃດກ່ອນ? ກິນ ກິນ ມີ ພ້ອມແລ້ວໝົດເລີຍ. ເອົາຕົວມັນເດີ ໃສ່ເທິງນະ ມັນຈັ່ງບໍ່ຕິດກະທະ. ນີ້ເດ້ຈານ. ໃສ່ ໃສ່ ເອົາຜັກໃສ່ນຳ. ຕົ້ມລົກໝົດ. ໄຂ່ກໍບໍ່ໄດ້ເອົາມາ ບໍ່ໄດ້ຊື້ໄຂ່ມາ. ເອົາໄຂ່ບໍ່? ຊື້ໄຂ່ບໍ່? ຢ່າ ໄດ້ຢູ່ດອກເນາະ. ບໍ່ມີໃຜຢາກໄປລະພີ່ນ້ອງເອີຍ ກຳລັງລົງມືລະ ໃຜກໍບໍ່ຢາກຍ້າຍ ຍັບຍ້າຍແລ້ວບັດນີ້. ເອົາແມ່ຖ້ວຍຫັ້ນ ຖ້ວຍໃຜຖ້ວຍມັນ ຖ້ວຍຫັ້ນ. ຜູ້ຖ້ວຍ ຜູ້ຢູ່ຜູ້. ບໍ່ມີມັນ ບໍ່ມີມັນ ມີແຕ່ສາມຊັ້ນຊື່ໆ ເພິ່ນບໍ່ເອົາໃຫ້. ມັນເປັນກ້ອນນະ ກໍເລີຍແປະໃສ່. ກິນ ກິນ. ເອົາຖ້ວຍນ້ອຍນີ້ກິນ ເປັນເນາະ. ນ້ອຍ ໃສ່ຖ້ວຍນ້ອຍກໍໄດ້ ມັກນ້ອຍມັກໃຫຍ່ເລືອກເອົາເນາະ. ຖ້ວຍນ້ອຍ. ນ້ຳจิ้ມອັນນີ້. ກິນ ກິນ ກິນ. ໃສ່ ໂອ້ ໃສ່ ເດີ ລະວັງມັນເຫ່ຍເດີ. ມັນກິນທາງໃດ ທາງໃດ ທາງໃດ. ນີ້ກໍເປັນທັງນ້ອງເມຍພີ່ນ້ອງເອີຍ ເພິ່ນຫາຊິມາແຕ່ກຸງເທບເນາະ. ສຳບາຍດີທັງພໍ່ແມ່ພີ່ນ້ອງເພິ່ນແດ່ເນາະ. ສະບາຍດີ. ໂດຍ ເພິ່ນຫາຊິມາ ມາໄດ້ຈັກມື້ລະ? ສາມມື້ແລ້ວ. ສາມມື້ແລ້ວເນາະ. ທາງບໍ່ໄລກະແມ່ນບໍ່? ຂ້ອຍລົງມາກະສາມມື້ແລ້ວ. ສີ່ມື້ນີ້. ສີ່ມື້ ຫ້າມື້ແລ້ວເນາະ. ລົງມາພ້ອມກັນ. ເພິ່ນປະກາດຫຍັງເນາະບັດນີ້? ຈັກບໍ່ໄດ້ຍິນ. ເອົາ ຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້າ. ເອົາອັນນີ້ໄວ້ນີ້ ຫຍັບເຂົ້າມາ. ຫຍັບເຂົ້າ ຫຍັບເຂົ້າ ເອົານ້ຳຈົງນ້ຳຈິ້ມນີ້ ເອົານ້ຳຈິ້ມຊີ ກິນ ກິນ ກິນ. ເອົາຜັກໃສ່ແດ່ ໃສ່ແດ່ຜັກຫັ້ນ. ເອົາຜັກໃສ່ນຳ. ຢູ່ກົ້ນ ຜັກຢູ່ກົ້ນ ຜັກຢູ່ກົ້ນ. ໂອ້ຍເນາະ ເອົາໄວ້ຫັ້ນ. ອຸ້ຍ ອຸ້ຍ. ອັນນີ້ບໍ່ ອັນຜູ້ຊົງນ້ຳນີ້ບໍ່ ຖາມນະ? ໂອ້ຍເນາະ ເຮືອນດີ ເຮືອນດີ ແລ້ວມື້ອື່ນເພິ່ນຊິມີງານດີໆເນາະ. ບໍ່ວ່າເຮືອນດອງເນາະ. ເອົາວ່າ ມາເດີ ມາເດີ ມາກິນເດີ ມາລູກ. ມາເດີ ມາເດີ ກິນໝູກະທະນຳກັນນະ. ເອົ້າ ໂອ້ ຄໍຫັກເລີຍ. ໂອ້ຍ ມືເຕາະໜ້ອຍດຽວ ຄໍຫັກເລີຍ. ກິນໝູກະທະ. ໂອ້ຍ ລົງມືແລ້ວໃດ. ເອົາ ກິນ ກິນ ກິນ. ເອົາ ເອີ້ນປ້າລຸງກິນນຳແດ່. ໂອ້ຍ ມາເດີ ມາກິນໝູກະທະນຳກັນເດີ. ເອົາແຕ່ກິນຢ່າງດຽວ. ແປ້ນເຮືອນກັບພີ່ນ້ອງເອີຍ ຜຸພັງເບິດເລີຍ ຢຽບໝ່ອງໃດກໍບວະບວະ. ບໍ່ໄດ້ຢູ່ແລ້ວເນາະ ມີແຕ່ຂຶ້ນມາກິນເຂົ້າກິນນ້ຳຊື່ໆ ພີ່ນ້ອງເອີຍ. ພໍດີແລ້ວ ກິນນ້ຳມັນ. ລະວັງເດີ ລະວັງເດີ. ກິນ ກິນ ເອົ້າ ກິນແລ້ວແມ່ປ້າ. ເຮັດຫຍັງຫັ້ນນະ? ໃຫ້ເດັກນ້ອຍກິນ. ອໍ ໃຫ້ເດັກນ້ອຍກິນກ່ອນ. ໂອ້ ເບິດໄດ໋ ໃຫ້ເດັກນ້ອຍກິນກ່ອນ. ກິນກ່ອນໝົດອີ່ຫຼີດາ. ກິນ ກິນ ກິນ. ແຊບເນາະ. ເອົານ້ຳເຕັມເລີຍ ແບ່ງໄປທາງນັ້ນ. ແບບນີ້ແຊບ. ແຊບບໍ່? ເອົາບ່ວງມາຖ້ວຍໜ້ອຍໃຫ້ມາໃສ່. ບ່ວງໃຫ້ເສຍ. ເອົາ ມາ ມາ ມາ. ແຊບ. ໃຜຍັງບໍ່ທັນໄດ້ ໃຜຍັງບໍ່ທັນໄດ້ບ່ວງ. ພາບກະຊິມືດໆແດ່ເດີພີ່ນ້ອງເດີ ເພາະວ່າຄ່ຳແລ້ວເນາະ. ກິນຊ່ວງແລງໆເນາະ. ບໍ່ໄດ້ໃສ່ເສັ້ນເນາະ. ໃສ່ໄດ້ ໃສ່ໄດ້. ເອົາຜັກໃສ່ນຳ. ຜັກຫວານ. ອຸ້ຍ ນ້ອຍແຫຼະ. ອີຫຍັງຫະ? ໂອ້ ຕົ້ນໄມ້. ບໍ່ ມັນອຽງບໍ່ນີ້? ບໍ່ ອຽງບໍ່? ປົກກະຕິຢູ່ ແຕ່ວ່າ ສຸກແລ້ວນີ້. ໂອ້ ສຸກແລ້ວ ພໍແລ້ວ. ນີ້ມັນໃໝ່ ມັນໃໝ່ ແຕ່ມັນ ກິນ ກິນໃຫ້ອີ່ມ. ທາແລ້ວລະບໍ່ ໄອ້ກັ້ນສີຢູ່ໃນເຮືອນສະແຕວນະ? ກັ້ນສີກໍບໍ່ທັນໄດ້ແລ້ວ ເຫຼືອ ອໍ ບັນໄດຫຼັງ ແລ້ວກໍໃສ່ຫ້ອງ. ໂດຍ. ອື່ນກໍເກັບກະເບື້ອງ ເກັບກະເບື້ອງແລ້ວ ແລ້ວກໍຈະໄດ້ເກັບນ້ຳເກັບສີໃຫ້ຢາແນວ. ໂອ້ຍ ເອົາ ກິນ ກິນ ແຊບບໍ່? ແຊບ. ຫຼາຍ ລະວັງເດີ ນ້ຳມັນ. ກິນ ຂຶ້ນໄປແລ້ວບໍ່ໄດ້ກິນແລ້ວບາດນີ້ ຈັກຍາມໃດແລ້ວຊິໄດ້ກິນບາດນີ້. ພຸ້ນລະ ຖ້າປ້າເພິ່ນ ອັນເງິນເດືອນເພິ່ນອອກພຸ້ນລະເນາະປ້າ. ຄຸຍກັນເດ້ວ່າ ຄຸຍ ເງິນເດືອນອອກ ເຮົາອອກກັນວ່າ. ຍັງອອກຢູ່. ໂອ້ຍ ກະດຽວວ່າຊິລ້ຽງເນາະ. ເອົາ ອອກ ອອກ. ເພິ່ນອອກກັນ ບໍ່ຍາກ ເພິ່ນວ່າ ຊິກິນມື້ໃດ. ເພິ່ນວ່າໄດ້ ເງິນເດືອນອອກກ່ອນ. ໂດຍ. ເງິນເດືອນອອກ. ອັນນີ້ພໍປະກາດ ໃຜເນາະບາດນີ້? ສຽງດັງ ສົມໝາຍນ້ອຍກໍມາບາດ. ຕາຍ ພີ່ນ້ອງ ຊິລອດຢູ່ບໍ່ຄລິບນີ້ພີ່ນ້ອງເອີຍ? ສົມໝາຍນ້ອຍກໍມາບາດ. ເປັນທີ່ຊັງ. ລຸ້ນກັນໄປເນາະພີ່ນ້ອງເອີຍ ວ່າຊິລອດບໍ່? ຂ້ອຍກໍຊິໄດ້ຫາໝ່ອງຕັ້ງກ່ອນລະ ຂ້ອຍກໍບາດນີ້. ມາເດີ ມາເດີ ກິນໝົດ ແລ້ວ ມືເດີ ມາເດີ. ຫິວແລ້ວເດ້ ຂ້ອຍກໍ ໝົດແລ້ວ. ເອົາ ມາພີ່ນ້ອງເອີຍ ທາງບໍ່ໄດ້ກໍຊິມາກິນກ່ອນພີ່ນ້ອງເອີຍ. ອຶບ ໃຊ່ ບໍ່ໂລມປ່ອງບໍ່ນີ້? ໂລມ ໄດ້ຢູ່. ສຳບາຍດີເດີພີ່ນ້ອງເດີ. ໃຊ່ ໄມ້ທູ ໃຊ່ ບໍ່ມີຮອດຜັກອັນນີ້ເນາະ. ຄອບຄົວໃຫຍ່ ຄອບຄົວໃຫຍ່ພີ່ນ້ອງ ອົບອຸ່ນດີເນາະ ກິນນຳກັນຫຼາຍໆຄົນຈັ່ງແຊບ. ເອົາໃສ່ຜັກ ນີ້ກໍນ້ຳບໍ່ໃສ່ໝວກຕະຫຼອດ. ປົດອອກແດ່ໝວກ. ປົດບໍ່ໄດ້ເດ້ ເວັ້ນອັນນັ້ນເດ້. ຜົມກໍບໍ່ມີ. ເອົາບໍ່? ນ້ຳຈິ້ມຊີຟູດ ເທລົງ. ນ້ຳຈິ້ມມັນນີ້ເປັນແປກໆເນາະ ທີ່ເຂົາເຮັດໃຫ້. ນ້ຳຈິ້ມຖົ່ວຕັດ. ນ້ຳຈິ້ມຖົ່ວຕັດ ເຮົາບໍ່ມັກ. ແຕ່ອັນນັ້ນມາສຸກີ້ມັນແຊບກວ່າ. ເຮົາບໍ່ມັກນ້ຳຈິ້ມຖົ່ວຕັດ ຫຼືວ່າ ເປັນຫວັດ ອາກາດປ່ຽນໄປປ່ຽນມາຢູ່. ເປັນໃດ ແຊບບໍ່? ແຊບຢູ່. ຮະ ເປັນໃດປ້າ? ນີ້ບໍ່ປານໃດແລ້ວນີ້ເນາະ. ບໍ່ແຊບບໍ່? ຄືແຊບຫັ້ນນະ. ຮະ? ຄິດຢາກກິນພໍດີໄດ້ກິນເອົາ. ອໍ ຄິດຢາກກິນພໍດີ ພໍດີເລີຍເນາະ. ລົງປ່ອງແລ້ວອັນໜຶ່ງ. ເຫຼືອໄປເອົາ. ບຸນເສັ້ນຊື້ມາ ບໍ່ພາກັນໃສ່ເອົາ. ເພາະວ່າຢ້ານມັນລົ້ນວ່າ. ຂົມບໍ່? ກິນນ້ຳຮ້ອນກ່ອນ. ຂົມບໍ່? ບໍ່ ຊື່ໆຢູ່. ໄດ້ຢູ່ແລ້ວ. ບໍ່ ຄັນຂົມນີ້ເຈົ້າຊິກິນບໍ່ໄດ້. ຫອມ. ຫອມຫຍັງ? ຫອມຢາກຄືກິ່ນອີ່ຫຍັງວະ? ຊິຄືກິນນ້ຳຕົ້ມຜັກ. ກິນນ້ຳຕົ້ມພີ່ນ້ອງເອີຍ ໃຫ້ສຸກໆກ່ອນເດີ. ບໍ່ພ້າວເດີ ຄ່ອຍໆກິນ ກິນໄວແຫຼະ ກິນໄວແຫຼະ ອີ່ມ ອີ່ມໄວ ຄ່ອຍກິນ. ຢູ່ເຮືອນເຮົາເອງເດ້ ຢູ່ເຮືອນເຮົາເອງເດ້. ອາກາດໜາວໆແບບນີ້ ບໍ່ໄດ້ຄິດ ຄືຢູ່ ເພິ່ນບໍ່ໄດ້ຄິດຕາມເວລາດອກ. ມາເດີພີ່ນ້ອງເດີ ກິນນຳກັນເນາະ. ແຊບບໍ່? ແຊບ ແຊບເນາະ. ເອົາເຫັດໃສ່ດູ. ນ້ຳຈິ້ມຕົວນີ້ຄືແຊບວ່ະ. ໃສ? ສຸກີ້ນີ້ແຫຼະ. ນ້ຳຈິ້ມຊີຟູດບໍ່? ບໍ່ ສຸກີ້ ເອີ ຊີຟູດກໍແຊບ. ໂອ້ ຊີຟູດນັ້ນແຊບແລ້ວ ເຮັດເອງນະ. ຍັງແທ້ ໂອ້ຍ ໄອຂ້ອຍ. ນີ້ພໍ່ເພິ່ນປະກາດຫຍັງເນາະ? ບໍ່ໄດ້ຍິນ. ຊິເຮັດບຸນບໍ່? ໂອ້ຍ ສ້າງສາພັດທະນາ. ກາຊິແລ້ວ ແລ້ວກະອາດຊິເທປູນກ່ອນນະ. ໄດ້ປູນ ປູນກໍໄດ້ນະ. ປູນກໍໄດ້ ເຫຼັກກໍໄດ້ແລ້ວ. ຫື? ເຫຼັກກໍມາແລ້ວ. ເອົ້າ ຂ້ອຍສັ່ງມາມື້ນີ້ ພໍດີ 8 ລ້ານ. ແມ່ ຊິບໍ່ໄດ້ເຮັດບຸນເດືອນ 6 ຊະບໍ່ເນາະ? ຈັ່ງວ່າ ຄັນວ່າ ຄັນແມ່ນ ຄັນແມ່ນແລ້ວກໍແມ່ນໜ້າຊິໄດ້ເຮັດເນາະ. ນັ້ນແຫຼະຈັ່ງວ່າ ບຸນບັ້ງໄຟພໍດີເລີຍ ເດືອນ 6. ເດືອນ 6 ນີ້ແມ່ນແລ້ວນີ້ ເຮົາເຮັດກໍບໍ່ດົນດອກ ມຸງແລ້ວ ແລ້ວກໍເທພື້ນ ແລ້ວກໍຍັງເດືອນ 4 ເດືອນ 5 ເດ້ ຍັງອີກເດືອນໜຶ່ງ. ໄວ້ເປັນປີໜ້າຊະ. ເປັນປີໜ້າ ແຕ່ອັນນີ້ບໍ່ໄດ້ເດ້ ຄັນແລ້ວແລ້ວຢາກເຮັດບຸນຢູ່. ມັນບໍ່ປີກາຍບຸນສອງເທື່ອເນາະ ເຮັດແລ້ວບຸນກອງເຂົ້າ ແລ້ວເດືອນ 4 ບັດນີ້ເຮັດບຸນໃຫຍ່ອີກ. ເພິ່ນຢາກໄດ້ເງິນເຂົ້າໄປສ້າງສາພັດທະນານີ້ແຫຼະ. ບຸນເຊັ່ນນັ້ນແຫຼະ. ເຮັດສອງເທື່ອ ບັດເຈາະນະ ກໍໄດ້ເຮັດສອງເທື່ອກໍເອົາ. ໂອ້ຍ ເນາະ ເກງໃຈຢູ່. ນີ້ກໍຢ້ານແລ້ວ ນີ້ຢ້ານອັນນີ້ຢູ່ ນີ້ເດືອນ 6 ນີ້. ດີແລ້ວ ເພິ່ນພາສ້າງສາພັດທະນາ. ມຸງກໍໄວຢູ່ເດ້ ຕ່າງກັນແລ້ວ. ແປັບດຽວໜຶ່ງເນາະ. ເປັນຕອນເລີຍ. ແຕ່ວ່າທາງກະເບື້ອງນີ້ໜ້າຈະບໍ່ພໍ ເຫຼືອກະເບື້ອງແຕ່ 200 ບໍ່. ໂອເຄຊະເນາະພີ່ນ້ອງ ດຽວຂໍພັກກິນກ່ອນພີ່ນ້ອງເອີຍ. ພັກເບຣກກິນກ່ອນ. ພັກເບຣກກິນກ່ອນເນາະ. ພີ່ນ້ອງເອີຍ. ຍັງບໍ່ແລ້ວ. ໄຟລັບກ່ອນ. ໃຊ້ໄຟຕໍ່. ໃສ່ຫຼາຍໂພດ ບໍ່ທັນກິນ. ເອົາໄຟມາໃສ່ໄຟອີກ. ເຕີມໄຟພີ່ນ້ອງເອີຍ. ເຕີມໄລຍະຄືເກົ່າ. ລົງເຕີມ. ເຂົ້າກັນນີ້ນີ້ກັບໄອກຸ້ງກໍໄດ້. ຜູ້ໄອເນາະ. ເຜັດເດ້. ເຜັດ ເຜັດບໍ່? ເຜັດ ເຜັດຢູ່ແຕ່ກະແຊບພີ່ນ້ອງ. ດັບ ເຜັດກະແຊບ. ນ້ຳຈິ້ມຊີຟູດ. ໃຊ່ ໃຊ່. ກໍເຍອະຢູ່ນະ. ໃຊ່ ສະໝ້ອຍສະໝີຢູ່ ຢ່າຟ້າວຕັກເອົາກິນເດີ ມັນຍັງບໍ່ສຸກເດ້ ໃຈເຢັນໆ. ໃສ່ໝໍ້ ໃຈເຢັນໆ ໃຈເຢັນໆ. ກິນນ້ຳກິນໃນຖ້າກ່ອນ. ກິນແມ່ ໃຊ່ ເອົາໄວ້ ເອົາໄວ້ ນ້ຳຂຽວນ້ຳແດງຢູ່ທາງນີ້ ໃຜຈະກິນກໍໄດ້. ຈອກກໍເອົາລົງມາອັນດຽວ ຂຶ້ນເອົາຈອກອີກໄປ. ໄປກ່ອນ ໄປ ໄປ ຢ່ານິ່ງກັນ. ເອົາເຈົ້າໄປລູກໄປ. ແລ່ນໂລດ. ເອົາລົງມາຫຼາຍໆອັນໂລດຈອກນະ. ໃສ່ປຸງ ໃສ່ເພື່ອມັນເດືອດ ໃສ່ໄວ້ໂລດ. ແອມບໍ່ຫັ້ນ ເຂົ້າ ໃສ່ ໃສ່ ໃສ່ເລື້ອຍໆ ມັນແຮງບໍ່ພົດແລ້ວບໍ່? ພໍແລ້ວ ເດືອດກ່ອນ. ໃຈເຢັນໆ ໂອ້ຍ ໃຈຮ້ອນແທ້ເນາະ. ລູກຊາຍ ສາຍເທບບຸດາ. ປ້າເຮັດດີ ດັງໄຟຕົ້ມໃສ່. ອ້າວ ເສັ້ນນີ້ເອົາໄປພຸ້ນ ໃຊ່ ໃຫ້ມັນເສັ້ນກ່ອນຊິເສັ້ນ. ເດືອດກ່ອນເດີພີ່ນ້ອງ ໃສ່ນ້ຳ ເອົາມັນໄດ້ບໍ່? ເດືອດກ່ອນ. ໃສ່ໝໍ້ໃຫຍ່ໆ ແລ້ວຕັກກິນໃຜກິນມັນເລີຍ. ມັນບໍ່ແຊບນະ ມັນເປັນສຸກີ້ແລ້ວນະ. ແຫຼະ ແບບສຸກີ້ຫັ້ນແຫຼະ. ໂອ້ ນີ້ມັນຊີ້ນດາດ. ມັນບໍ່ທັນເດ້ ກໍຊິວ່າຫັ້ນນະ ກິນແບບນີ້ບໍ່ທັນຫັ້ນນະ. ຖ້າຍ່າງກໍມີ. ມີຫຍັງໃສ່? ຍ່າງບໍ່ໄດ້ໃສ່ນ້ຳ. ອັນນັ້ນບໍ່ໄດ້ໃສ່ນ້ຳ ຍ່າງ ມັນເປັນແບບຍ່າງເນື້ອ. ຍ່າງແຕ່ເນື້ອ. ແລ້ວໄຟຟ້າຫັ້ນບໍ່? ບໍ່ແມ່ນໄຟຟ້າແຫຼະ ກະທະຍ່າງເຕົາ. ກິນນ້ຳໄດ້ບໍ່ນີ້? ມັນຊິເປັນຫຍັງ? ຢາດີໄອເນາະ. ເອົາ ໄຟຟ້າກໍ ດີໄອ. ຫອມນະພໍ່. ຫອມນີ້ ມີແຕ່ໄອ. ນ້ຳເຫຼືອງງາມຊ່ຳພີ່ນ້ອງເອີຍ. ແຕ່ ເອົາ ເບິດຊັບ. ອັນນັ້ນບໍ່ມີນ້ຳ ແຕ່ຍ່າງ ແລ້ວຍັງມີ ຊີ້ນນີ້ແປັບດຽວ ແປັບດຽວ. ອ້າວ ກິນບາດນີ້ ນ້ຳແດງ. ໄປຕະຫຼາດອີກບາດ. ເອົາ ເອົາ ໂອເຄຊະເນາະ. ນີ້ກະເປັນເງິນທາງແມ່ໃຫຍ່ໃຈດີເພິ່ນເດີ ນີ້ເດີ ເພິ່ນຊື້ໃຫ້ກິນເດີ. ແມ່ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ກຸ້ງໂຕໃຫຍ່ໆໃຫ້ກິນ ເພິ່ນວ່າ ແຕ່ວ່າກະໄດ້ກິນແຕ່ກຸ້ງໂຕນ້ອຍເນາະ ກະບໍ່ເປັນຫຍັງ ກະແຊບຄືເກົ່າພີ່ນ້ອງເອີຍ. ນີ້ແຫຼະ ໂດຍ ກະ ຂອບຄຸນ ຂອບຄຸນຫຼາຍໆ. ອີ່ມໜຳສຳລານດີເນາະ. ອີ່ມແລ້ວ ເອົາ ຈະໄດ້ກິນ ຈະໄດ້ກິນກະ ເອົາໄມ້ເດີ ໜີບໄມ້ເດີ. ໂອ້ ໂອ້ ໃຈເຢັນ ໃຈເຢັນ. ເອົາ ຄືແຕ່ລອຍໃນອັນນັ້ນແຫຼະ ອັນລອງໆຢູ່ເດ້ ລອຍຢູ່ໃນນ່ະ ອັນລອງໆຢູ່ ຫາກບໍ່ໄດ້ກິນ. ບໍ່ໄດ້ກິນແລ້ວ ຍາມເຮັດວຽກ ຄິດຢາກ ຍາມເຮັດວຽກເມື່ອຍຄິດຢາກແລ້ວເນາະ. ໃຊ່ນະເຮີ້ຍ ໃຊ່ແນວໃດເດ້. ເມຍກໍໜີບໄມ້ກໍບໍ່ເປັນ. ບໍ່ເປັນໄດ້ບັດນີ້. ໂອ້ຍ ເປັນເມຍຢູທູບເບີຊີ້ເນາະ. ເມຍຢູທູບເບີກໍບໍ່ເຄີຍໜີບເນາະ. ນີ້ ແມ່ນ ເປັນເມຍຢູທູບເບີຊື່ໆ ຫາກໜີບໄມ້ກໍບໍ່ເປັນພີ່ນ້ອງ. ບໍ່ເຄີຍໜີບ ເປັນຈັ່ງໃດຊັ້ນ? ເອົາ ເອົາຊະເນາະ ມີແຕ່ວ່າ ຢາກໃຫ້ຂອບບຸນຂອບຄຸນທາງແມ່ຈັນກັບແມ່ບົນເພິ່ນແດ່ເດີເນາະ ທີ່ເພິ່ນໄດ້ຊື້ຂອງແຊບໆໃຫ້ກິນເນາະ. ເອົາ ເອົາ ໃຫ້ທາງປ້າກ່ອນກໍໄດ້ເນາະ ເອົາໄມໃຫ້ປ້ານະ ໃຫ້ປ້າເປັນໂຕແທນຂອບບຸນຂອບຄຸນທາງ ແມ່ນແລ້ວ ປ້າເປັນຊ່າງເນາະ ແມ່ນ ໂດຍ ຂອບບຸນຂອບຄຸນທາງ ເອົານີ້ ແມ່ບົນກັບແມ່ຈັນເນາະ. ໃສ່ເບິ່ງ ນີ້ແຫຼະ ໃສ່ບໍ່ເປັນ ມັນສັ່ນເນາະ ແມ່ນ ເອີ ເອົາເນາະ ໂອ້ເນາະ ປ້າກໍເວົ້າບໍ່ເປັນເດ້ ປ້າກໍໄດ້ດີໃຈໄດ້ກິນຂອງ ໂດຍ ແຊບເລີຍເນາະ ບໍ່ເຄີຍໄດ້ກິນກະຂອບຄຸນເດີ ຂອບໃຈເດີ ຫຍັບເຂົ້າ ຫຍັບເຂົ້າ ນົບມືນຳເດີ ນົບມືນຳເດີ ຂອບໃຈເດີ ທີ່ໄດ້ກິນກໍໄດ້ຊື້ ໄດ້ກິນໝູກະທົງໝູກະທະນີ້ ໂດຍ ຄິດຢູ່ບໍ່ໄດ້ກິນເນາະ ໂດຍ ໄດ້ກິນ ກິນໝູກະທະ ກິນລຳສຳລານ ແຊບຫຼາຍ ເວົ້າບໍ່ເປັນເດ້ ແຊບເນາະ ແຊບ ໂດຍ ປີໜຶ່ງກໍຊິພໍ້ບໍ່ເທື່ອໜຶ່ງເນາະ ປີໜຶ່ງພໍ້ເທື່ອໜຶ່ງ ປີໜຶ່ງກິນ ເຜື່ອປີໜຶ່ງກໍບໍ່ພໍ້ຊ້ຳ ບໍ່ໄດ້ກິນດອກເນາະ ເອົາເນາະ ຂອບມົກຂອບໃຈຫຼາຍໆເດີ ຫຼາຍ ໂດຍ ເອົາເນາະ ອີ່ມ ຍັງບໍ່ທັນອີ່ມດອກພີ່ນ້ອງເອີຍ ຖ້າໃຫ້ມັນພົດຢູ່ ກະຍັງບໍ່ທັນອີ່ມເນາະ ມາ ຈະມາ ຊະເນາະ ກິນເປັນ ເວົ້າບໍ່ເປັນ ໄດ້ສ່ຳນີ້ກໍຖືວ່າດີແລ້ວເນາະພີ່ນ້ອງເອີຍ ເນາະ ທາງບ່າວໄລກໍຕ້ອງເດີ ຕ້ອງຂອບບຸນຂອບຄຸນທາງແມ່ຈັນ ແລະ ແມ່ບົນ ໂດຍ ຫຼາຍໆເດີເນາະ ໂດຍ ທີ່ຝາກເງິນມາຊື້ກຸ້ງ ຊື້ປາໝຶກ ຊື້ແນວຢູ່ແນວກິນແຊບໆ ໃຫ້ທັງລູກທັງຫຼານເນາະ. ໂດຍ ກະ ໂດຍ ກິນຮອດທັງຫຼານທັງ ປ້າ ໂດຍ ທັງປ້າເພິ່ນກໍມາກິນນຳພີ່ນ້ອງເອີຍ ນີ້ ນ້ອງນຸ່ງ ໂດຍ ກໍມາກິນ ກະຂອບບຸນຂອບຄຸນທັງແມ່ບົນກັບແມ່ຈັນຫຼາຍໆເນາະ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ສາທຸ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສຳບາຍດີເດີ ສະບາຍດີ ໄປພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໄປໆ ສຳບາຍດີເດີ ສະບາຍດີ ໄປໆ ໄປ ໄປ.